ດັງໄຟເຈົ້າຊິເຮັດຫຍັງ? ຕົ້ມໝີ່ ຕົ້ມໝີ່ສູ່ອ້າຍກິນບໍ່? ເອົານີ້ໄປ ນີ້ໄປອ້າຍແດ່ ຫາວ ໄຟບໍ່ຕິດ. ໂອ້ຍ ເປັນນຳອ້າຍຢູ່ນຳບໍ່ຈັກເລີຍ. ເຈົ້າເບິ່ງລາວຈ່ອຍເລີຍ. ໃຜ? ນ້ອງສີຟ້າ ຈ່ອຍແລ້ວ ກຳລັງຢືດ. ຕ້ອງໄດ້ລົກຄູ່ມື້ມັນກໍໄດ້ແຫຼະນີ້. ຕ້ອງລົກຄູ່ມື້ເບິດນີ້ເນາະ ແກ້ວເນາະ. ໂດຍ ມື້ລະໄຮ່ໄດ້ຢູ່. ໂດຍ ຄັນເຮົາຄັກເນາະ. ແມ່ນ ລົກຫຍ້າໄຮ່ນາເພິ່ນພີ່ນ້ອງ. ແຕ່ວ່າມັນຍັງນ້ອຍ ມັນລົກບໍ່ຢາກໄດ້ ໂຕກຳລັງແຕກນີ້ນະ ນີ້. ນັ້ນແຫຼະ ຄົວເຮືອນອີກ. ໂອ້ຍໂຍ ເອີຍ. ເດີ ພໍ່ແມ່ພີ່ນ້ອງເດີ. ໂດຍ ແຊບຢູ່ບໍ່? ແຊບ ຄັກແຫຼະ. ອໍ ຜູ້ໃດເດ້ຕົ້ມໝີ່ຄືແຊບແທ້? ຂ້ອຍ. ເຈົ້າບໍ່? ບໍ່ໄດ້ຕົ້ມ. ໃຜ? ຂ້ອຍບໍ່ໄດ້ຕົ້ມ. ໃຜຈະຕົ້ມ? ນ້ອງສີຟ້າບໍ່ ຫຼືນ້ອງບຸນທະວີ? ນ້ອງຊາຍ. ຄັກໆໆ. ກິນຕົ້ມໝີ່ແລ້ວພໍດີແຫຼະ. ໂດຍ ຫຸ່ນດີໄດ໋ເຂົາວ່າ. ແມ່ນວ່າ. ໂດຍ ກິນຄູ່ມື້ແລ້ວ. ຈັດໄປ. ຕົ້ມໝີ່ຄືກິນ. ປາໂທ້ ພາກັນເຮັດຫຍັງເດ້ເນາະ? ໂອ້ ບ່າວແກ້ວຊື້ໃຫ້. ສະບາຍດີປ້າລຸງນີ້ລະ. ສະບາຍດີເດີ. ໃຊ່ ໃຫ້ເຫັນກັນ. ສະບາຍດີເດີ ບ່າວບີ. ໂດຍ ສະບາຍດີ. ໂດຍ ສະບາຍດີ. ເຫັນນ້ອງເພິ່ນຢູ່ຕັ້ງແຕ່ມື້ພຸ້ນແຫຼະ ມື້ຢູ່ເຮືອນນ້ອງກິກພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ເຮືອນຄົນປ່າ ແຕ່ມື້ນະພຸ້ນແຫຼະ. ນ້ອງກິກກໍຖືກແລ້ວ. ບ່ອນດຽວກັນ. ເອົ້າ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເດີ. ເຮັດຫຍັງເດ້ນະ? ສູ່ຜູ້ສູ່ຄົນເນາະ. ພົບພໍ້ກັນທີ່ຊ່ອງບ່າວບີເຊໂນເດີ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກແດ່ເດີທາງຊ່ອງນີ້. ໂດຍ ຝາກກົດຕິດຕາມທາງຊ່ອງນ້ອຍເດີ. ຈັກເດືອນແລ້ວສາຍຟ້າຍັງບໍ່ຜ່ານຢູ່? ເຂົ້າ 5-6 ເດືອນແລ້ວ. 5-6 ເດືອນ. ຍັງບໍ່ທັນຜ່ານຢູ່ເນາະ ສາຍຟ້າເນາະ. ຕົວະຕິ 5-6 ເດືອນ. ຮອດແລ້ວ 3 ເດືອນ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ. ຕອນນີ້ຊ່ອງເຮົາກໍເດີນທາງ ສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ເປັນຊ່ອງນ້ອຍ ພີ່ນ້ອງເອີຍເນາະ ຝາກຕິດຕາມເດີ ເພາະວ່າຜ່ານໄປກໍຊິຮອດ ການສ້າງລາຍໄດ້ໄດ້ ທິດໜຶ່ງແລ້ວ ພີ່ນ້ອງເອີຍເນາະ ແຕ່ຍັງບໍ່ທັນຜ່ານ. ຕອນນີ້ກໍເພິ່ນ ໄດ້ 700 ຄົນຕິດຕາມປະມານຢູ່ 400 ກວ່າ ພີ່ນ້ອງເອີຍເນາະ. ທີນີ້ກໍມາເຈີ ວັນນີ້ເພິ່ນກຳລັງດັງໄຟ ດັງໄຟເຮັດຫຍັງຫຳ? ຕົ້ມໝີ່. ໂດຍ ພໍດີໄດ້ຢາກເຂົ້າກິນນ້ຳໄດ້ຢູ່ຕິ? ໄດ້. ອ້າຍບີກັບແມ່ແກ້ວກິນນ້ຳໄດ້ຕິ? ຮະ? ໃຫ້ກິນຢູ່ບໍ່? ບໍ່ລະ? ໃສ່ໝໍ້ແຫກໃສ່ກະໂປະເຮົາເດ້. ລ້າງແລ້ວບໍ່? ໂອ້ຍ ກະໂປະມັນກໍຍັງບໍ່ເຄີຍເຫັນກະໂປະ. ໜ້າທີ່ໃຜ ໜ້າທີ່ລາວໄປ. ໜ້າທີ່ຮັບຜິດຊອບ. ໃສ່ກະໂປະ ອັນນີ້ກະໂປະເລີຍຫະ ຈະວ່າຫຍັງນະ? ໄປຜັດໝໍ້. ສະບາຍດີເດີ. ໂດຍ ປາດໂທ້ ຫາກະເຫັນໜ້າເຫັນໜວດ. ເຮັດຫຍັງນະຫຳ? ດັງໄຟ. ດັງໄຟເຈົ້າຊິເຮັດຫຍັງ? ຕົ້ມໝີ່ ຕົ້ມໝີ່ສູ່ອ້າຍກິນບໍ່? ເອົານີ້ໄປ ນີ້ໄປອ້າຍແດ່. ບັກຫຼ້າເຈົ້າກັບມື້ໃດນີ້? ເຈົ້າມາມື້ໃດມາເຮືອນລູກ? ມື້ຊືນນີ້. ມື້ນີ້? ມື້ຊືນ. ມື້ຄືນນີ້? ມື້ຊືນນີ້. ມື້ຊືນ. ໂດຍ. ໂອ້ ກັບມາໄດ້ຈັກມື້ລະ? ສອງມື້ບໍ່? ໂດຍ. ສອງມື້ລະ ມາຢູ່ນຳນ້ອງ ພີ່ນ້ອງເອີຍ. ຄືດັບລະ. ຍັງຊິໄປອີກບໍ່? ບໍ່. ບໍ່ໄດ້ໄປຕິ? ໂດຍ. ຄັນບໍ່ໄປກໍຢູ່ນຳນ້ອງຫັ້ນແຫຼະ. ໂດຍ. ຢູ່ນຳນ້ອງສອງຄົນນີ້ແຫຼະ ປະນ້ອງຢູ່ຜູ້ດຽວກໍບໍ່ຄັກເດ້ຫຳເອີຍ ເພາະວ່າເພິ່ນກໍຢ້ານ ຄືເພິ່ນວ່າແຫຼະ ບໍ່ຢ້ານດອກຜີ ຢ້ານຄົນມາຫັ້ນນະ. ບໍ່ມີຜູ້ເຫັນຫັ້ນນະ. ຈະເບິ່ງຂ້ອຍພານ້ອງອະນາໄມນີ້ນະ ມັນຄອກມັນຄົວ ຢາງກໍບໍ່ມີ ຢາງກໍບໍ່ມີ. ໂດຍ. ອັນນີ້ເອົາຖົງແປ້ງນົວນີ້ກໍໄດ້. ແປ້ງນົວ ແປ້ງນົວ. ໂອ້ ເຈົ້າປາດມັນກໍໄດ້. ນ້ອງທະວີກຸມດັງໄຟຍັງບໍ່ລຸກເທື່ອພີ່ນ້ອງເອີຍ. ຖ່ານອີ່ຫຍັງມີແຕ່ມົນເບິດ. ໂອ້ ເຖິງຜູ້ເຮັດຖ່ານນີ້ ຈະຊື້ມາໃຊ່ບໍ່? ຂີ້ຕົວະ. ຮະ? ຈະຊື້ມາ ຊື້ມາຢູ່ນີ້ແຫຼະ ທາງແວ່ບ້ານຈິລະມອງນະ. ແລ້ວ ດັບນີ້ເລີຍ ລົມແຮງອັນນີ້ນະ. ສອບ 40 ເດ້ນີ້. ໂດຍ. ສອບນ້ອຍໆ ມັນສອບ 40 ພັນເຊີຍ. ໂຫ ແລ້ວ ລົມໄທເລີຍ. ແລ້ວລະບໍ່? ແລ້ວໄວຕິ ໄກ່ຫຍັງສັກຢ່າງນີ້ແຫຼະ. ໄປ ຫາວໄດ້ມື້ນີ້ເດ້ ຫາວ. ໄຟບໍ່ຕິດ. ໂອ້ຍ ເປັນນ້ຳອ້າຍຢູ່ນຳບໍ່ຈັກເລີຍ. ເຈົ້າເບິ່ງລາວຈ່ອຍເດ້. ໃຜ? ນ້ອງສີຟ້າ ຈ່ອຍແລ້ວ ກຳລັງຢືດ ມາລະ ຢືນຕົງໆເນາະ. ໄອ້ນີ້ສູງສ່ຳໃດ? ກຳລັງຢືດເນາະ ເລີ່ມສູງຂຶ້ນ. ແມັດໜຶ່ງ ແມັດໜຶ່ງບໍ່? ຮອດແລ້ວບໍ່? ຮອດຕິແມັດ. ເບິ່ງ ເບິ່ງ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ ໄມ້ຄ້ຳເດ້ນີ້. ໄປໃສ່ຜ້າໄປດັງດູນະ ບໍ່ຕິດຊ້ຳນັ້ນລະ. ບໍ່ມີຢາງ ບໍ່ມີຢາງ. ໄປໃສ່ຜ້າດັງດູ ນີ້ຖ້າເບິ່ງຂອງແທ້ດັງ. ເບິ່ງ ເອົາຖົງໝີ່ມາໃສ່ກ່ອນ. ໂອ້ ຮອດນະ ເຮົາດັງຖົງໝີ່ກໍຕິດແລ້ວບັດນີ້. ໄປດັງກໍໄດ້ ໄປຕອນນີ້ໄປ ໄປ ໄປ ໄປເດ້. ມາ ກັບໃຜມາລະມາ. ໄອ້ບີຢາກເຂົ້າແລ້ວ. ມາ ເຂົ້າໄປນາແຂກນະ ໄປນາແຂກຢູ່. ບັດນີ້ຕິດແລ້ວ. ແຕ່ມັນຄ່ຳມາແລ້ວ ນ້ອຍແກ້ວເນາະ. ແມ່ນ. ຕ້ອງນ້ອຍໆ ຊິພາກັນເດີນທາງຕໍ່ຢູ່. ໄປບໍ່ນາແຂກ? ໄປ. ມີວຽກແລ້ວເນາະ ຈຶ່ງໄປ. ໄປຫາຄົນປ່າຕິ. ໄປບໍ່ລະ? ຄົນປ່າຄົນດົງ. ດົງ ແທ້ຍັງບໍ່ທັນຮອດດົງ. ດົງນະພີ່ ພາສາ ຄົນດອຍ ພາສາກະດົງ. ດົງ ມັນຍັງບໍ່ທັນຮອດດົງ. ດົງມັນກໍຢູ່ປ່າເລີຍ. ກໍຢູ່ປ່າແຫຼະດົງ. ເອົ້າ ມັນຍັງບໍ່ທັນຮອດປ່າ. ມັນຕ້ອງ ກວນແທ້ໝໍນີ້ເນາະ. ເອົາໄວ້ວ່າ ຊື້ໄດ້ອ້າຍທ່ານນີ້ 40 ພັນ ໂພດໂພ. ແນວມັນແຫຼະ ເຫັນໃຈເພິ່ນຢູ່ ເພິ່ນຂວັດກໍຄືຮູ້ແຫຼະ ດັງເຜົາຖ່ານບໍ່ແມ່ນງ່າຍເດ້ ມັນຊິໄດ້. ແມ່ນ ບາງຄົນກໍຕົກຢູ່ເຕົາຖ່ານກໍມີ. ຂຶ້ນມານະດຳເບິດໜ້າ. ລອງຂີດເບິ່ງດູ. ບໍ່ໄດ້ ບໍ່ໄດ້. ປະຢັດໃສ່ແດ່ ມາພີ່ ມັນເຫຼືອມມາ. ເອົາຂີ້ໝິ່ນໝໍ້ນີ້ມາທາ. ໄດ້ແມ່ ຊ່ອຍນ້ອງ ຊ່ອຍກັນແມ່ເອີຍ. ຊ່ອຍກັນດັງໄຟ. ມື້ນີ້ຮູ້ໂລດວ່າອັນບໍ່ແກ້ວເລກຫຍັງອອກມື້ນີ້ຮະ. ເລກຫຍັງລະ? ເລກຫຍັງ? ບໍ່ຂີ້ເຂັບກະງູມື້ນີ້ຮະ. ຄືວ່າແນວນັ້ນ. ເບິ່ງ ໄປໄດ້ມາໄດ້ໃສເຮີ້ຍ ບໍ່ລະ? ຂີ້ເຂັບກັບຫຍັງເກາະ? ກັບງູ. ຂີ້ເຂັບ ໝູ. ງູ. ງູ. ມີເທົ່າໃດໃສ່ເບິດເດີແກ້ວເດີ. ເບິ່ງຊິ ສອງຢ່າງນີ້ແຫຼະ. ຊິຂາຍກົກຂໍ້ພຸ້ນແຫຼະ. ເຂົາຊື້ຢູ່ບໍ່ກົກຂໍ້ນະ? ຂາຍກົກຂໍ້. ແມ່ນ. ໂອ້ ບໍ່ຂາຍເສື້ອຜ້າຕົນນະ. ຂາຍ ໝານຕົນນະ. ແມ່ນແຫຼະ ບໍ່ຂາຍ ໝານທໍລຽນ. ທໍລຽນ. ທໍລຽນ. ທໍຫຍັງວະນີ້? ໝານທໍລຽນ. ທໍບໍ່? ທໍເລນ. ໄປເອົານ້ຳໄປ. ໝາກທໍລຽນ. ໄປເອົານ້ຳ. ໝາກທໍລຽນ. ຕ້ອງມີຫັ້ນແຫຼະ ໄປ ໄປເອົານ້ຳມານີ້. ເອົາໄປໃສ່ໝໍ້ ເອົາໝໍ້ໄປນຳ. ບໍ່ ເອົາຕຸກນ້ຳນະມາ. ປ້າ ເອົາຕຸກນ້ຳມານຳ. ແນວມັນລະ ຕຸກນ້ຳມັນຊິບໍ່ຖາກຄໍຕາຍໂລດ. ຕຸກນ້ຳນ້ອຍໆນະ. ເອົາຕຸກໃຫຍ່ແລ້ວແບກມາໂລດ. ໂຍ. ຖອຍອອກ ມັນລຸກກະ ມັນລຸກແລ້ວກໍຖອຍອອກ. ຖ່ານແຕກ. ຖ່ານຊິແຕກ. ເຄຍອອກທາງລຸ່ມນະ ມັນມີຂີ້ເຖົ່າ ບໍ່ ທາງລຸ່ມ ຮູເຕົາຫັ້ນນະ ຮູທາງລຸ່ມ. ໂອ້ ເອົານ້ຳສະອາດນີ້ບໍ່? ເອົານ້ຳມັນຢູ່ແລ້ວນະ. ຢູໂຣ. ອະນາໄມກ່ອນ. ກິນເຂົ້າເປັນ. ເກີນຈັ່ງໃດ? ພໍແລ້ວ. ເກັບໄວ້ທຳໄມນີ້? ເກັບໄວ້ທຳໄມນີ້? ໄວ້ນີ້ ຄວັນນະ. ເຮັດແຊບໆເດ້ເຮີ້ຍ. ມັນແຊບເດ້. ພໍແລ້ວ ບໍ່ເຄຍກະຢ່າ ເວລາເຮັດກິນນະ ມັນຄວັນ. ເອົາລະ ແຊບເວີຍ ມີແຊບ. ບ້ານເຈົ້າເອີ້ນຫຍັງ ບ້ານເຈົ້າ? ຂີ້ເຖົ້າ. ແມ່ນ ຂີ້ເຖົ້າຫຍັງ? ຂີ້ດິນ. ມັນຈະເບິ່ງດີໆ ຂີ້ເຖົ້າ. ມັນເປັນຂີ້ດິນເລີຍ. ຂີ້ເຖົ້າ. ຄືວ່າຂີ້ເຖົ້າມັນເປັນແນວໃດເອົາ? ຂີ້ເຖົ້າມັນກໍມາຈາກໄມ້ ທາງງ່າຍໆ ມັນສູງ. ນະ ນະ ຂີ້ເຖົ້າກໍກິນໄດ້ລະ. ບໍ່ມີເດ້ ບໍ່ມີ ບໍ່ມີບໍ່ແກ້ວເອີຍ? ຮະ? ບໍ່ມີ. ຍັງ ອອກມາຈາກໄມ້ກໍບໍ່ມີຂີ້ເຖົ້າ. ບໍ່ ແຕ່ເຮົາບໍ່ຈູດມັນກໍບໍ່ມີ. ມາພີ້ ມາ ມາ ມາພີ້ ມາແກ້ວມາ ມາເບິ່ງດູນີ້ ເຈົ້າວ່າເປັນຕາຊິໄດ້ກິນເຂົ້າຢູ່ບໍ່ປີນີ້ ບໍ່ເສື້ອຜ້າ. ມາຫຳ ນະ. ເຂົ້າແລ້ວ ບໍ່ ໄວ້ແກ້ວ ໂດຍ ໄດ້ກິນເຂົ້າຢູ່ບໍ່ ເປັນໄວ້ນຳທີ່ວ່າເຈົ້ານະ ຜູ້ຊ່ຽວຊານ. ກະຫຍ້າຊ່ຳນີ້ຕ້ອງ ດີບໍ່? ຄັນວ່າຂ້າທັນກະໄດ້ກິນ. ແຕ່ຕ້ອງຂ້າໄວໆນີ້ເດ້. ແມ່ນ ຕອນມັນຍັງອ່ອນເດ້ ຕອນນີ້ນີ້ຫຍ້າຍັງອ່ອນຢູ່. ຫຍ້າຍັງອ່ອນ ລົກດູຫຼາແຖວນີ້ ມັນຍັງບໍ່ປົກ ເຫັນແລ້ວກໍກິນຕາຍເດ້ວະ. ຕ້ອງໄປລົກດີໆ ໄປຫຳໄປ ລົກລົງນຳກັນໄປ. ເອີ ອ້າຍບໍ່ມີຂາກ້ອງ ອ້າຍມີຂາກ້ອງ ອ້າຍລົກຊ່ອຍ. ເບິ່ງຊິລົກຊ່ອຍ. ໄປ ເອົາຊິຕັ້ງໃຫ້ມາ ມາທາງນີ້ກໍໄດ້. ລົກກໍຄືເກົ່າຫັ້ນ. ບໍ່ຄືໃດ ຄັນເຮົາລົກຮາກມັນອອກ ມັນຊິ ຕາຍ ຮາກມັນອອກແລ້ວມັນຕາຍເລີຍ ຄັນເຮົາລົກ. ຄັນເຮົາລົກມັນຂັດເຖິງມັນ. ໄມ້ພີ້ກໍໄດ້ແກ້ວ. ໂອ້ຍ ເອເລີ ໄອ້ວັນ. ເອີ ມັນເຂົ້າທາງໜ້າຊ້ຳ ລະວັງແມ່. ເພື່ອຊິລົງຄລິບໄດ້ຄລິບໜຶ່ງກໍບໍ່ງ່າຍ ຫາກັນຍາກ ຕ້ອງ ເອີ ໂທ້ ພີ່ນ້ອງ ມາລົກຫຍ້າຊ່ອຍນ້ອງ ນ້ອງສາຍຟ້າ ນີ້ ຕ້ອງໄດ້ລົກຄູ່ມື້ມັນກໍໄດ້ແຫຼະນີ້. ເອີ ຕ້ອງລົກຄູ່ມື້ເບິດແນ່ນອນແກ້ວເນາະ. ໂດຍ ມື້ລະໄຮ່ໄດ້ຢູ່. ໂດຍ ຄັນເຮົາຄັກໆເນາະ. ແມ່ນ ລົກຫຍ້າໄຮ່ນາເພິ່ນພີ່ນ້ອງ. ແຕ່ວ່າມັນຍັງນ້ອຍ ມັນລົກບໍ່ຢາກໄດ້ ໂຕກຳລັງແຕກນີ້ນະ ນີ້. ນັ້ນແຫຼະ ແລ້ວກະຕັດໄຟຕິດຕົ້ນລົມເລີຍເນາະ ຖ້າວ່າມີອັນນັ້ນກໍເນາະ. ແມ່ນລະ. ຖ້າວ່າມີຫຍັງກໍຄຸຍບໍ່ ຄຸຍຂາຍຫຍ້າຫຍັງນະ ຕາມທີ່ວ່ານ້ອງຊາຍເພິ່ນເວົ້າ. ບຸນທະວີເພິ່ນຊື້ມາ ຢາຂາຍຫຍ້າ ຢາຂາຍຫຍ້າໂດຍສະເພາະເລີຍ. ດີແລ້ວ ຄັນມີນ້ອຍແກ້ວເນາະ. ແມ່ນ. ຊື້ມາໄວ້ເນາະ. ຊື້ມາໄວ້ ເອົາຈັກກ່ອງ. ນີ້ພາກັນໂຮຍໂລດນີ້ ນ້ອຍແກ້ວເນາະ. ຫຶ? ພາກັນໂຮຍໂລດເຮົາວ່າ. ບໍ່ແມ່ນໂຮຍໃດ ຢາຂາຍຫຍ້າ. ສີດເອົາບໍ່? ສີດໃດ ຕ້ອງມີເຕົາ. ເຕົາໄມ່ໄດ້ສະລະບານີ້. ມີບໍ່ເຕົາຫຳ? ບໍ່ມີ. ເອີ ເອົາປາກຄົນເອົາ. ພໍດີແຫຼະ ຄົນກ່ອນແລ້ວຊິໄປນ້ອຍແກ້ວເນາະ. ເອົາປາກມັນຍ່ຽວໃສ່ຊະບໍ່? ເອົາປາກຄົນເອົາ. ເຂົ້າເພິ່ນກິນແລ້ວ. ບໍ່ຄືຈົມມົນເດ້ເອີຍ ສວດມົນເດ້ເອີຍ. ຢ້ານປາກເຈົ້າລະຊິໄປກ່ອນ. ປາກໄປກ່ອນ ມີແຕ່ເຮົາລະຊິໄປກ່ອນ. ໄປວັນເນາະ. ອີເປດ ຮູ້ຊະຕາກຳຕົວເອງຢູ່ຊະເນາະ. ໂອ້ຍ ເຮົາເປັນເທວະດາຕົວນ້ອຍເລີຍ. ເທວະດາຕົວນ້ອຍເລີຍ. ລົກໄວໆ ໃສ່ໂທດແລ້ວບັດນີ້ ມີກໍຍັງບໍ່ສຸກ. ລົກຫຍ້າກ່ອນ ລົກຫຍ້າກ່ອນລະ. ນະ ນັ້ນ ນັ້ນ ເຫັນບໍ່ເພິ່ນ ເກັ່ງເດີ. ເອີຍ. ນີ້ ໂດດໄດ້ ໂດດໄດ້ ເດີ ເດີ ຈະທຳໄມ ໂອ້ ແມວຄືຊິແພງເຈົ້າຂອງຂະໜາດ ບໍ່ແພງເດ້ ນອນກໍນອນນຳກັນຢູ່. ຈັກຊິວ່າແນວໃດ ສ່ຽວເພິ່ນເລີຍນີ້ ໄດ້ຫຼາຍເຕີບ. ຜູ້ນີ້ແຫຼະຢູ່ ນີ້ໃຫ້ມັນເບິດຈຸ້ມນີ້ລະ ຜູ້ນີ້ແຫຼະຢູ່ນຳຈຶ່ງຢູ່ໄດ້ນີ້ນະ. ຄັນບໍ່ມີນ້ອງບຸນມີນະ ໂອ້ຍ ຍັງນອນເຫງົາແຕ່ລະມື້. ເກັບຂຶ້ນກ່ອນ ຈັກໜ້ອຍ ດຽວມັນຊິຕິດອີກນະ. ບໍ່ຕິດດອກ. ຕິດ ຕາຍແລ້ວກໍຕາຍເລີຍແມ່ນບໍ່? ແມ່ນ. ເຮົາເຄີຍລອງເທື່ອໜຶ່ງ ມັນຕິດແລ້ວ ທີ່ແມ່ນນະ ມັນຊິແຕກຮາກຄືເກົ່າ. ຢຽບໄປເລີຍ. ມັນເປັນຫວ່າງ ເອົາແກ້ວລົງມາ ລົງມາ ຫຍ້າແຂງກັນໄປ. ບໍ່ ໃຫ້ເປັບຊີຈັກຂວດໜຶ່ງ. ໄດ້ບໍ່? ໃສ່ ເອົາມາແມ່ ຕ້ອງກິນກ່ອນໄດ໋ເອີຍ. ມາແລ້ວແມ່ ໄດ້ຢູ່ ເບິ່ງ ຊິເອົາເປັບຊີກ່ອນ ເອົາເປັບຊີ ແມ່ເຈົ້າຍັງຢາກ ເອົາເປັບຊີກ່ອນ. ໄອ້ແກ້ວລຸຍເລີຍງານນີ້. ບໍ່ວິວມີຂາຕັ້ງກ້ອງ ຂາຕັ້ງກ້ອງຍັງໂຫຼດຄລິບຢູ່. ເຂົ້າບໍ່ນີ້? ບໍ່ແມ່ນຕິນີ້. ຫຍ້າ ແມ່ນຫຍ້າ ເຈົ້າຄື ເຂົ້າເອີຍ ຫຍ້າ ເຂົ້າມັນຊິເປັນສີຂຽວ ຫຍ້າຊິເປັນສີອອກແດງ ໆ ສີອອກແດງໆ ໜ້ອຍໆ ນະຮະ. ບໍ່ຫຳ ຄັນເປັນໂຕງົວແຮ່ງຄັກເດ້ນີ້ ກິນຫຍ້ານີ້ເນາະ. ງົວມັກກິນໃນຫຍ້ານີ້. ລອງເອົາງົວມາປ່ອຍເບິ່ງດູ ມັນຊິເບິດທັງເຂົ້າທັງຫຍ້າເລີຍມັນເຮັດ. ໃຫ້ງົວໄດ້ລົກໃຫ້ເນາະແກ້ວເນາະ. ແມ່ນ. ໃຫ້ງົວລົກໃຫ້ ແຕ່ວ່າ ຕົວໃດ ເປັນຫຍັງ? ຄັນມັນໃຫຍ່ມາແລ້ວກະ ນີ້ເຮົານະກະ ມັນຊິເປັນແບບນີ້ ລອງເບິ່ງ ໃຫ້ງົວລົກໃຫ້ຊິເປັນຫຍັງ. ນີ້ຫຍ້າເຈົ້າຂອງມັນຊິແຕກຕ່າງກັນນີ້. ໄດ້ໝີ່ເຮົາຊິໄດ້ເລີຍ. ຢາກລະບໍ່? ຮະ? ເກືອນ້ຳຮ້ອນເນາະ. ຢາກລະບໍ່? ຍັງຢູ່. ວ່າຊິພາກັນໄປນາແພກເນາະ ໄປຫາຄົນປ່າກ່ອນໜ້ອຍເນາະ. ໂດຍ. ບໍ່ໄດ້ເຂົ້າໄປກໍຫຼາຍມື້ຫຼາຍວັນຕິດແລ້ວ ໄປຢ້ຽມຢາມເພິ່ນກ່ອນ. ເປັນຈັ່ງໃດ ພາແລ້ວ ບ່າວບີກໍຍັງບໍ່ທັນເຂົ້າໄປຫາເນາະ. ສຳລັບເຮືອນຄົນປ່າແມ່ນຖືວ່າເບິດງົບເດີ ພໍ່ແມ່ພີ່ນ້ອງເອີຍ ຍັງບໍ່ມີມາທາງໃດ. ເພາະມີມາກໍອາດຈະເປັນຊື້ບລັອກ ຊື້ຫີນ ຊື້ຊາຍໄປເທື່ອລະ ທີລະໜ້ອຍ ທີລະໜ້ອຍເນາະ. ຕອນຕໍ່ໄປແມ່ນໄດ້ກໍ່ ຊິແຂ່ງກັນເອງເລີຍ. ມີງົບມາແລ້ວບໍ່? ຍັງບໍ່ມີເລີຍ. ຍັງບໍ່? ໂດຍ. ທາງອ້າຍກະມິດຊ່ວຍມ້ອຍຢູ່. ບັດໄດ້ລະຈັ່ງຊິແຈ້ງ. ມັກຫຍອກກັນເທົ່າໃດ ເບິດວຽກເຮັດລະ. ຫ້ອງນ້ຳນັ້ນແລ້ວລະໃດ ຫ້ອງນ້ຳນ້ອງຟ້ານ້ອງງາ. ໂດຍ. ຖືວ່າສຳເລັດລຽບຮ້ອຍ. ບໍ່ແກ້ວ ລືມຕົວ ນ້ອງໆເພິ່ນວ່າ ຫ້ອງນ້ຳນະງາມກວ່າເຮືອນອີກ. ໂອ້ຍ ເຮີ້ຍ ທຳອະໄລນີ້? ຈອກງົວ. ໂອ້ຍ ໂອ້ຍ ເຈົ້ານີ້ ອຸ້ຍ ຢ່າເລີຍ ເຂົ້າມັນຊິໝຸ່ນເລີຍ. ນີ້ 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 ມັນມັກຫຍອກເນາະ ເພາະວ່າມັນເຄີຍເຫັນ. ອ້າຍໄປລ້າງບ່ວງບໍ່? ຫຍ້າຫຍັງອັນນີ້? ເບິ່ງ ໂອ້ ມັກຫຍອກເນາະແມວໂຕນີ້ເນາະ ແມວເຟຣນລີ. ທັງມັນບໍ່ຮ້າຍໃຜເດ້. ບໍ່ຮ້າຍ ຄືເຈົ້າຂອງມັນນີ້ແຫຼະ. ມັນໃຊ້ຫຍ້າເບິດລະ. ໂຢ ຫາຫຍ້າ. ແມ່ນເບິດແລ້ວນີ້ ແຖວນີ້ ເຂົາດຸນະ ໄປລົກນະເຮີ້ຍ ແຖວນີ້ ກາງໄຮ່ນາພຸ້ນ. ໄປລ້າງໝໍ້ໃສ່ ຈະໄປເຫຼືອໄປ ໝໍ້. ເອົ້າ ຄືເອົາອັນນັ້ນ ຈັງຫວະ ຄືເອົາໝໍ້ກະທະ ເອົາໝໍ້ໂຕໃດລະ? ລ້າງບ່ວງ. ນີ້ບໍ່ແກ້ວ ຄັນເຈົ້າໃຊ້ຊິກັດນຳເຮົາ ຢ່າງໃດໃຫ້ເລີ ອີຫຍັງ? ຂະໜົມ. ຂະໜົມຫຍັງ? ກາດ ມັນເປັນກາດດ້ວຍ. ກາດຫຍັງ? ບໍ່ຮູ້. ສີຫຍັງ? ໄອ້ເບ້ ໄອ້ເບ້ ເຈົ້າວ່າກາດສີຫຍັງນະມື້ຫະ? ສີເຫຼືອງ. ໂອ້ຍ ເອົາມາ. ໂອ້ຍ ບໍ່ແມ່ນອັນນີ້ ຟິນໂລດໂຕໜຶ່ງນະ. ໂອ້ ອັນນີ້ ກາດອັນນີ້ ຍັງເລີຍ. ອ້າວ ແຄ່ບໍ່ແກ້ວ ຊ່ວຍບໍ່ຖືກເອງ. ກາດວັນຜິດບໍ່? ແທ້. ກາດຫຍັງ? ກາດຫຍັງໄອ້ແກ້ວ? ຮະ? ຮູ້ບໍ່? ກ້າບໍ່ ຫຼືກັດ? ກາດ. ກາດ. ແມ່ນຫຍັງ ແມ່ນຫຍັງກໍ ອັນນີ້ ນີ້ ກາດ. ໃຜ? ບໍ່ຮູ້ວ່າກາດຫຍັງ. ກັດເຂົ້າໜົມບໍ່? ຖາມວ່າຖືກແຄ່ຫຍັງເນາະ? ຮະ? ຖາມວ່າຖືກແຄ່ຫຍັງເນາະ? ໂດຍກໍ ຖາມວ່າຖືກແຄ່ຫຍັງເນາະ? ບໍ່ຮູ້ແນ່ລະ ບໍ່ມີແນວໃຫ້ເດ້. ໃຫ້ເບິດລະ. ໃຫ້ເບິດແລ້ວ. ໃຫ້ແລ້ວ. ລ້າງ ລ້າງ ລ້າງ. ຊິຕົ້ມໃສ່ໝໍ້ນີ້ບໍ່? ລ້າງເອົາຈ້ອງຊື່. ຮອດຂັ້ນຕອນໃດລະ? ໂອ້ ໃກ້ລະເດີ. ປາໂທ້ ຄັກ ຈັກຫໍ່ນີ້ຫັ້ນ? ສີ່ ສີ່ຫໍ່ ສີ່ຄົນ. ໜ້າກິນມາກເລີຍ. ໂອ້ ອັນນັ້ນໄດ໋. ພໍແລ້ວ ບໍ່ຕ້ອງອີກ. ໂດ ຫັນແຕ່ ນ້ອງສາຍຟ້າກັບນ້ອງບຸນທະວີເພິ່ນຕົ້ມໝີ່ສູ່ບ່າວແກ້ວ ບ່າວບີກິນ ພີ່ນ້ອງເອີຍເນາະ. ຄືບໍ່ໃສ່ນະ ເນື້ອໃສ່ໂລດ. ຖ້າໃສ່ຢ້ານມັນຈາງ. ໃສ່ໂລດ ບໍ່ຈາງ. ສະເພາະຈຸລູຢູ່ຂີ້ນີ້ ໃສ່ເບິດໂລດ ຈູດໂລດ ມັນຈຶ່ງມີໄຟລຸກ. ຍັດໃສ່ໂລດ. ນັ້ນເດ ມັນຈຶ່ງລຸກມາບນະ ເຫັນບໍ່? ຈ້ຳ. ໃສ່ອີກນີ້ ໂຕນີ້. ໂອ້ ມີ ເອົ້າ ມຶງມາຈັກມື້ແລ້ວ? ໄປຄົນອ່ອນ ມາຈັກມື້ແລ້ວ? ຄັກແທ້ນະ ໄປຫຼິ້ນນຳຢູ່ນາແພກ ມີຢູ່ແຖວອາດສະພອນ ແຖວຈຸດຊຸມ ມາວຽກນີ້ແຫຼະເນາະ. ກິນຢູ່ກໍຫອມແຫຼະນີ້. ຫຶ? ວ່າຈູດທຸງມັນກິນ. ໂອ້ ມັນກໍຫອມມັນນະ ເຄື່ອງຫອມມັນ. ນຳກ້ອງ ມີກູຄົນດຽວນີ້ແຫຼະ. ອີກບໍ່? ໂອເຄ ມື້ໜ້າກ່ອນ. ພໍແລ້ວ. ຄັກແລ້ວວ່າ. ກາຍໝໍ້ໜ້ອຍໜຶ່ງ. ເບບີ ເບບີ ແລ້ວເດີ. ຊີມບໍ່ແກ້ວ? ຊີມໂລດ ພໍດີແລ້ວ. ເຈົ້າໄດ້ຊີມເປັນຄື ບ່ວງເດ້ຊະ. ບ່ວງສະພາຍັງບໍ່ໄດ້ລ້າງ ໃຫ້ສະພາລ້າງບ່ວງແລ້ວບັດນີ້. ເອົາ ສະພາລ້າງບັດນີ້. ເອົາ ພໍ່ແມ່ພີ່ນ້ອງເອີຍ ຖືວ່າສຸກແລ້ວ. ລ້າງບ່ວງເດີ ບັດນີ້ສຸກກໍໄດ້. ຕົ້ມໝີ່ສຸກແລ້ວພີ່ນ້ອງເນາະ ມີແຕ່ກຽມຮັບປະທານອາຫານກິນກ່ອນພີ່ນ້ອງເອີຍເນາະ. ສົດຈັກເລັກຈັກນ້ອຍ ແລ້ວກໍຊິໄດ້ກັບໄປທາງບ້ານນາແພກພຸ້ນແຫຼະພີ່ນ້ອງເອີຍເນາະ ກໍຍັງວ່າຊິໄປຢູ່. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກໍບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງ ໄດ້ຈົບຄລິບປິດຄລິບຊະກ່ອນ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນໂດຍ. ບາຍບາຍເດີ.